ມື້ແລງຊິເອົາເສົາລົງຫຼຸມໄດ໋ ພໍ່ວົງເອີຍ. ເອົາເສົາປຸ ເອົາເສົານີ້ໄດ໋ ແທງນ້ຳນີ້ໄດ໋. ເສົາແທງນ້ຳລົງ ຢ່າຄິດເລິກໄດ ໋. ວ່າຢາກມາຖາມອ້າຍວ່າ ນ້ອງວ່າຢາກໂຮມເງິນ ຢາກຊື້ອຸປະກອນສ້າງ. ຊື້ອຸປະກອນສ້າງ. ໂດຍ. ອຸປະກອນແບບໃດຫັ້ນນ້ອງ? ແບບເຄື່ອງໄຟຟ້າ. ເຄື່ອງໄຟຟ້າ. ໂດຍ. ໂອ້ ນ້ອງຊິຊື້ເປັນແບບໃດຫັ້ນນະ? ແບບພວກ ເປັນພວກເລື່ອຍໄລເຕີ ແລ້ວກະຕູ້ຈອດ ນ້ອງວ່າຈັ່ງໃດ? ໂດຍ. ໂອ້ ກະຖ້າວ່າຄິດມາຫາໄດ້ກະໂຮມເອົານ້ອງເອີຍເນາະ. ໂດຍ. ຄວາມຄິດອ້າຍກະດີໄດ໋ ທີ່ວ່າຊຸມເຈົ້າອາຍຸສ່ຳນີ້ກະຄິດຢາກໄດ້ຢາກມີເນາະ ຄິດວ່າເພື່ອລ້ຽງຄອບຄົວ. ໂດຍ. ຕອນນີ້ຫັ້ນໄດ້ຫຍັງແດ່ແລ້ວຕອນນີ້? ຕອນນີ້ໄດ້ແຕ່ກົບ. ກົບ. ໂດຍ. ກົບກັບເມີນ. ໂອ້ ກົບກັບເມີນ. ໂຍ ຂ້ອຍບໍ່ຮູ້ນີ້ ກົບ ຄິດວ່າກົບອັນເຂົາໄປສອນຫັ້ນໄດ໋ເນາະ ກົບເຊາະໄມ້. ໂດຍ. ອີຫຍັງຄືປືນນະ ທາງແມ່ເລື່ອງເພິ່ນຝາກມາຖາມຢູ່ໄດ໋ ອີຫຍັງເຂົາເອີ້ນນະ? ອໍ ສະຫວ່ານ. ສະຫວ່ານ. ໂດຍ. ຄືໃຫຍ່ແທ້ ແມ່ເພິ່ນຝາກຄວາມມາຖາມເນາະ. ເທົ່າໃດຫັ້ນລະ? ໂຕນັ້ນກໍປະມານ 7-8 ແສນ. ຖາມຄວາມຮູ້ສຶກທີ່ວ່ານ້ອງວັນເພິ່ນເວົ້າແບບຊີ້ ເປັນແນວໃດຄວາມຮູ້ສຶກ? ດີໃຈ ເພາະວ່າເພິ່ນແບບມີຄວາມຄິດເປັນຜູ້ໃຫຍ່ ແລ້ວກໍແບບຢາກໄດ້ເຄື່ອງມືເປັນຂອງຕົວເອງ ແບບໃຊ້ໃນອະນາຄົດຫັ້ນນະ ແບບເປັນຂອງຕົວເອງເລີຍ. ໂດຍ ກາບທັກທາຍສະບາຍດີ ສະບາຍດີແມ່ປ້າພໍ່ລຸງເນາະ FC ທີ່ຮັກແພງຊ່ອງບ່າວພາມີເດີ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີສູ່ຄູ່ສູ່ຄົນ ພີ່ນ້ອງເອີຍ ສູ່ໝ່ອງສູ່ບ່ອນເນາະ. ອ້າວ ພີ່ນ້ອງເອີຍ ພົບພໍ້ກັບບ່າວພາມີມື້ນີ້ ພີ່ນ້ອງເອີຍ. ກ່ອນອື່ນເບິດເນາະ ກະໄດ້ເບິ່ງຂ່າວຄາວ ພີ່ນ້ອງເອີຍ ໄດ້ເບິ່ງນຳເຟສນຳລາຍເນາະ ໃນທີວີ ພີ່ນ້ອງເອີຍ. ບ່າວພາມີເນາະ ໃນນາມເປັນພີ່ນ້ອງຊາວລາວເນາະ ແລ້ວກະຖືກຊ່ອຍເຫຼືອມາ ພີ່ນ້ອງເອີຍ ພີ່ນ້ອງຊາວໄທເນາະ ເຄີຍຊ່ອຍເຫຼືອບ່າວພາມີມາ. ຈັ່ງໃດກະ ບ່າວພາມີກະຂໍເປັນກຳລັງໃຈເດີພີ່ນ້ອງເດີເນາະ ໃຫ້ພີ່ນ້ອງຊາວໄທເນາະ ທີ່ຕອນນີ້ຖືກອຸທົກກະໄພເນາະພີ່ນ້ອງເນາະ ນ້ຳຖ້ວມ ພີ່ນ້ອງເອີຍ ຢູ່ທາງພາກໃຕ້ເນາະພີ່ນ້ອງເນາະ ພາກໃຕ້ທາງໃຕ້ພຸ້ນແຫຼະເນາະ ທາງປະເທດໄທ ພີ່ນ້ອງເອີຍ. ຈັ່ງໃດກໍໃຫ້ພີ່ນ້ອງສູ້ໆເດີພີ່ນ້ອງເດີເນາະ ຂໍເປັນກຳລັງໃຈໃຫ້ພີ່ນ້ອງຊາວໄທຈາກບ່າວພາມີ ພີ່ນ້ອງເອີຍ ດ້ວຍຄວາມຮັກແພງ ຂໍໃຫ້ປອດໄພ ແລະກະສູ້ໆເນາະ ໃຫ້ກຳລັງໃຈເດີພີ່ນ້ອງເອີຍ. ເອົາ ຈັ່ງໃດກະເຫັນຂ່າວແລ້ວກະ ໂອ້ຍ ພີ່ນ້ອງເອີຍເນາະ ບໍ່ວ່າຊິເປັນຄົນໄທ ຫຼືວ່າໃຜກໍບໍ່ຢາກໃຫ້ມັນເກີດ ພີ່ນ້ອງເອີຍ. ເຫັນແລ້ວກໍຫົດຫູ່ໃຈຫຼາຍເນາະ ເສົ້າໃຈ ພີ່ນ້ອງເອີຍ. ເຫັນແລ້ວກໍທັງຜູ້ເຖົ້າທັງເດັກນ້ອຍເນາະ ເຮັດຈັ່ງໃດ ເຮົາຊິວ່າແນວໃດ ພີ່ນ້ອງເອີຍ. ມີແຕ່ວ່າໃຫ້ກຳລັງໃຈກັນ ສູ້ໆເດີເນາະ ແມ່ໆ FC ເອື້ອຍອ້າຍ ທີ່ວ່າມີພີ່ນ້ອງທາງໃຕ້ພຸ້ນ ຫຼືວ່າແມ່ໆ FC ເນາະ ເອື້ອຍອ້າຍທີ່ຢູ່ທາງໃຕ້ ພີ່ນ້ອງເອີຍ ທີ່ວ່າຖືກນ້ຳຖ້ວມຕອນນີ້ເນາະ ທາງຝັ່ງໄທ ບ່າວພາມີກໍເປັນກຳລັງໃຈໃຫ້ ສູ້ໆເນາະ ເປັນກຳລັງໃຈໃຫ້ເດີພີ່ນ້ອງເອີຍ. ເອົາ ມື້ນີ້ກະພີ່ນ້ອງເອີຍ ຖືວ່າບ່າວພາມີກະເຂົ້າມາເຮືອນຊານທາງແມ່ຕູ້ຄຳຄືເກົ່າ ພີ່ນ້ອງເອີຍ. ເຂົ້າມາອັບເດດວຽກງານເຮົາ ທາງຊ່າງເຂົ້າບານປະຕູລຽບຮ້ອຍ ພີ່ນ້ອງເອີຍເນາະ ຊ່າງວັນ ແລ້ວກະນ້ອງພູວົງ ພີ່ນ້ອງເອີຍ. ມື້ເຊົ້ານີ້ກະອາກາດໜາວໆແດ່ ພີ່ນ້ອງເອີຍ ໃສ່ເສື້ອກັນໜາວມາເນາະ. ໂດຍ ເອົາ ເຂົ້າມາອັບເດດເນາະ ຄູ່ສົມລົດໃໝ່ ພີ່ນ້ອງເອີຍ. ກໍ ໂອ້ ຊິຮອດເດືອນແລ້ວແຫຼະ ພີ່ນ້ອງເອີຍ ໄດ້ແຕ່ງງານມາ ທັງນ້ອງວັນ ແລ້ວກະນ້ອງພູວົງ ພີ່ນ້ອງເອີຍ ຖືວ່າຊ່ອຍກັນເກັບກັນຫາຕອນນີ້ ພີ່ນ້ອງເອີຍ. ແມ່ໆ FC ກໍໃຫ້ກຳລັງໃຈທຸກທ່ານເນາະ ເພິ່ນກໍໃຫ້ກຳລັງໃຈນ້ອງພູວົງ ແລ້ວກໍນ້ອງວັນເນາະ. ໄປ ຈັ່ງໃດກໍເຂົ້າໄປອັບເດດເບິ່ງວຽກງານເຮົາ ເພາະວ່າເຫັນຊ່າງປ່ຽນເພິ່ນທາສີ ພີ່ນ້ອງເອີຍ ທາສີລະບຽງທາງໜ້າເຮືອນຕູ້ຄຳເນາະ. ຊິໄປຖາມຄວາມຮູ້ສຶກແມ່ຕູ້ ພີ່ນ້ອງເອີຍ ວ່າດີໃຈສ່ຳໃດທີ່ວ່າຊ່າງເພິ່ນເຂົ້າບານແລ້ວເນາະ ແລ້ວກະເພິ່ນທາສີລະບຽງເນາະ ພີ່ນ້ອງເນາະ. ຊານທາງແມ່ຕູ້ຄຳ ອັນນີ້ດ້ານຫຼັງ ພີ່ນ້ອງເອີຍ ລຽບຮ້ອຍເນາະ ດ້ານຫຼັງເຮືອນຊານຕູ້ຄຳ. ໂອ້ ງາມໆ ພີ່ນ້ອງເອີຍ ນີ້ເນາະ ຝີມືຊ່າງວັນທອງກັບຊ່າງປ່ຽນ. ອັນນີ້ກໍລຽບຮ້ອຍ ພີ່ນ້ອງເອີຍ ນີ້ ເປັນສີໄມ້ເນາະ ສີໄມ້. ງາມໆ. ມື້ນີ້ຊ່າງປ່ຽນເພິ່ນທາສີລະບຽງພີ່ນ້ອງເອີຍ. ກຳລັງລົງໄດ້ສີໜຶ່ງບໍ່ ຫຼືວ່າຈັ່ງໃດເນາະ ຊ່າງປ່ຽນນີ້ພີ່ນ້ອງເອີຍ. ໜ້າລະບຽງໜ້າກໍງາມເດ້ເນາະ ມີສີມີສັນຂຶ້ນພີ່ນ້ອງເອີຍ. ບັດນີ້ຍ້ອມສີເຂົ້າໄປຄືຄົນນີ້ແຫຼະເນາະ ທາໜ້າເຂົ້າໄປກໍງາມໄປລອຍໂລດແຫຼະພີ່ນ້ອງເອີຍ. ໂດຍ ສະບາຍດີເດີຊ່າງ. ໂດຍ ປ້າ ມື້ນີ້ງານສີເນາະ ງານຕົບແຕ່ງສີພີ່ນ້ອງເອີຍ. ເຫັນແຕ່ເກີບແມ່ຕູ້ຄຳມາບໍ່ນີ້ເນາະ. ໂດຍ ບັດນີ້ຫັ້ນ ກັບອັນບ່ອນລົດຂຶ້ນຫັ້ນແຫຼະ ອ້າຍປ່ຽນເອີຍ ວ່າເຮັດເປັນອັນພໍໄດ້ລົດຂຶ້ນຫັ້ນນະ ລົດເຖົ້າຕູນເພິ່ນຂຶ້ນ. ໂດຍ ກັບອັນວ່າເສົາເຮົານີ້ແຫຼະນີ້ ເສົາຮົ້ວນີ້ແຫຼະ ທາງແມ່ກັບພໍ່ເພິ່ນວ່າໃຫ້ກໍ່ຂຶ້ນຈັກເລັກຈັກນ້ອຍ ເພິ່ນວ່າພໍໄດ້ອັນແມ່ຕູ້ດັງໄຟ. ໂດຍ ແລ້ວກະຍໍແທັງນ້ຳຂຶ້ນເນາະ ແລ້ວກະຕໍ່ກອກນ້ຳເຂົ້າອັນ ເຂົ້າໃນສ້ວມພີ່ນ້ອງເອີຍ ໃນວິດຫັ້ນແຫຼະເນາະ ໃນຫ້ອງນ້ຳ ກະຖືວ່າແລ້ວເນາະ ວຽກເນາະ. ໂດຍ ເຮັດສິ້ນພີ່ນ້ອງເອີຍ. ປົກກະຕິນີ້ທາຈັກລຳນີ້ອ້າຍ? ສາມສີ່. ໂອ້ ໂດຍ ໂດຍ ທາຫຼາຍລຳເນາະ. ໂດຍ ງາມໆ ພີ່ນ້ອງເອີຍ ສີໄມ້ ອອງຕອງຢູ່ເນາະ ເຮືອນຊານຕູ້ຄຳ. ອັນນີ້ໃຫ້ເປັນລາຍຫີນອ່ອນພີ່ນ້ອງເອີຍ ທາງບັນໄດນີ້ເນາະ. ພໍດີພໍບໍ່ ອັນລູກກົງເຮົາ ອັນລະບຽງເຮົານີ້ອ້າຍ? ໂອ້ ພໍດີເປະເລີຍເນາະ. ໂດຍ ເອົາ ບໍ່ມີເຫຼືອບໍ່? ພໍດີເລີຍ. ປູນໄດ້ຊະ ເບິດບໍ່ ຫຼືວ່າແນວໃດ? ປູນບໍ່? ຍັງຢູ່ ເພາະວ່າມັນຍັງປູນແດງ ມັນຈະເປັນງານເທຫຼາຍກວ່ານີ້ ງານເທ. ໂດຍ ຄືວ່າເຫັນນ້ອງວັນທອງເພິ່ນອັນໄປເອົາເສົາມາແລ້ວບໍ່? ໂດຍ ໄປເອົາມາແລ້ວ ໄປເອົາເສົາຂອງອ້າຍລິສເຕີເນາະ ພີ່ນ້ອງເນາະ. ພໍດີເປັນຫົກເສົາມາຄົບແລ້ວແມ່ນບໍ່? ໂດຍ ເອົາຊັ້ນເນາະ ເຂົ້າໄປຫານ້ອງເພິ່ນກ່ອນ. ໂອ້ ພີ່ນ້ອງເອີຍ ອັນນີ້ຫັ້ນນະ ຂະໜາດວ່າຍັງບໍ່ທັນຖູພື້ນໄດ໋ເນາະ ພີ່ນ້ອງເນາະ ເພາະວ່າທາງໃນນີ້ເພິ່ນກໍຍັງຊິເກັບສີຢູ່ ພີ່ນ້ອງເອີຍ ເພິ່ນຍັງເລາະເກັບສີ. ງາມໆ ເປັນລາຍຫີນອ່ອນເນາະ ລາຍໄມ້. ໂອ້ ແມ່ຕູ້ຄຳ ສະບາຍດີເດີນ້ອງໆ ນ້ອງວົງກັບນ້ອງວັນ ພີ່ນ້ອງເອີຍ. ໂອ້ ສະບາຍດີຕູ້. ສະບາຍດີ. ໂດຍ ງາມຢູ່ບໍ່ບັດນີ້ຫະ? ງາມ. ງາມບໍ່? ງາມ. ໂອ້ໂທ້ ແລ້ວລະບໍ່ເຂົ້າບ້ານນີ້ນ້ອງ? ເຂົ້າອັນບ້ານຮຽບຮ້ອຍເບິດແລ້ວແມ່ນບໍ່? ໂດຍ ເຂົ້າແລ້ວ. ໂອ້ ບັດນີ້ເພິ່ນເຊັດບລັອກແກ້ວ ພີ່ນ້ອງເອີຍ ເຊັດລູກແກ້ວ. ໂອ້ ຄັກໆ ເນາະຕູ້ເນາະ. ເບິ່ງ ໃສ່ໄຂເບິ່ງກ່ອນ ພີ່ນ້ອງເອີຍ ມັນມືດເນາະ. ໂອ້ ໂອ້ ຍັງແຕ່ຢ່ວງຈັບອັນນີ້ ພີ່ນ້ອງເອີຍ ຢ່ວງຈັບ ຢ່ວງເກາະ ຢ່ວງເກາະ. ໂດຍ ໃຫ້ຊື້ເຂົ້າມາໃຫ້ເດີແມ່ຕູ້ເດີ. ອັນເຮົາໃຫ້ເຂົາມາສົ່ງໃຫ້ກີ້ນີ້ແຫຼະ. ແມ່ຕູ້ກໍຄືຊິແປກໃຈວ່າເຂົ້າໃຜມາຕັ້ງຢູ່ໜ້າເຮືອນນີ້ວ່າເນາະ. ແມ່ບິ້ງໃຫ້ຊື້ມາໃຫ້ແມ່ຕູ້ເອີຍ ເຂົ້າໃໝ່. ແລ້ວຈັກໜ້ອຍຊິໃຫ້ນ້ອງວັນເອົາເຂົ້າໄປໄວ້ໃນຫ້ອງຫັ້ນ. ເພິ່ນວ່າພໍ່ກັບແມ່ວ່າ ແມ່ບິ້ງກັບພໍ່ເພັດວ່າ ບໍ່ຢາກໃຫ້ຂາດເຂົ້າຂາດນ້ຳວ່າ ກັບຍັງເຄື່ອງຢູ່ຄົວກິນແມ່ຕູ້ເອີຍ ເຮົາຍັງບໍ່ໄດ້ຊື້ມາໃຫ້. ຍັງພວກໝາກເຜັດ ປາແດກ ແປ້ງນົວ ເພິ່ນວ່າໃຫ້ຊື້ມາໄວ້ ເພິ່ນວ່າບໍ່ໃຫ້ຂາດເຂົ້າຂາດນ້ຳ ເພິ່ນວ່າ. ໂດຍ ເອົາໄມ້ໃຫ້ແມ່ຕູ້ກ່ອນ. ມາແຕ່ເຫິງແລ້ວບໍ່? ມາແຕ່ເຫິງເລີຍ ແຕ່ເຊົ້າ ແຕ່ເຊົ້າພຸ້ນ. ອໍ ແຕ່ເຊົ້າ. ແມ່ຕູ້ເປັນຈັ່ງໃດອາການນ້ອງຕຸ່ນຕອນນີ້ຫະ? ຈັກເປັນ ມີຈັກແນວເວົ້າ ບໍ່ຈັກແນວເວົ້າ ຈັກແນວເວົ້າ. ເອົ້າ ຄືວ່າຈັ່ງຊັ້ນຫະແມ່ຕູ້? ໂອ້ຍ ອັນແມ່ ຕາມທີ່ແມ່ຕູ້ເບິ່ງຫັ້ນ ຜູ້ຢູ່ໃກ້ຊິດນະ ອາການນະໜັກກວ່າເກົ່າບໍ່ ຫຼືວ່າຍັງໄຄຂຶ້ນແດ່ບໍ່ແມ່ເຖົ້າ? ແມ່ເຖົ້າຄືອາການເບິ່ງຄືມີໄດ້ໄຄຂຶ້ນ. ບໍ່ໄດ້ໄຄບໍ່ແມ່ເຖົ້າ? ບໍ່. ໂອ້ ອາການຄືຊິໜັກກວ່າເກົ່າ. ໜັກກວ່າເກົ່າ. ຈັກຊິວ່າແນວໃດເນາະແມ່ເຖົ້າເນາະ. ຈັກຊິເວົ້າແນວໃດ ແມ່ເຖົ້າກໍຫາໄມ້ເຮີ ຫາຮາກໄມ້ບໍ່ແມ່ເຖົ້າ? ຮາກໄມ້ເຮີ ຕົ້ມກິນ ຕາມທີ່ວ່າເຈົ້າສັງເກດເບິ່ງຫັ້ນນະແມ່ຕູ້ ສັງເກດເບິ່ງອາການເພິ່ນນີ້ຫັ້ນ ເປັນຈັ່ງໃດແມ່ເຖົ້າ ຫຼັກໆຕອນນີ້ອາການເພິ່ນນະ ສັ່ນບໍ່ ຫຼືວ່າແນວໃດ? ເປັນຊຶມໆເຊົາໆຢູ່ ນີ້ ຊຶມໆເຊົາໆ ນີ້ຄືຊິທຳຄືແລ້ວບາດນີ້. ບາດນີ້ແຮງກວ່າເກົ່າອີກແມ່ນບໍ່ແມ່ເຖົ້າ? ກວ່າເກົ່າເຮົາກໍຊຸດກ່ອນນັ້ນກໍ ໂດຍ ມາ ເພິ່ນເວົ້າຫຼາຍເພິ່ນໄຫ້ເນາະ ຄັນບອກເພິ່ນເນາະ ເວົ້າຫຼາຍກໍຢ້ານເປັນຮ້າຍ. ໂດຍ ກະຢູ່ໄປແມ່ຕູ້ກະ ເພິ່ນແມ່ເພິ່ນນະໄຄແນ່ບໍ່ຕອນນີ້ຫະ? ແມ່ກໍຢູ່ໄຄແດ່ແມ່. ໂດຍ ຈັກຊິວ່າແນວໃດ ຄັນວ່າພາໄປຫາແພດຫາໝໍ ຈັກຊິຍົວະແນວໃດແມ່ຕູ້ເອີຍ ເນາະ. ໂດຍ ບໍ່ຈັກຄຳຊິຍົວະເດ້ ຄຳຊິຍົວະແລ້ວແມ່ຕູ້ກໍຈັກເວົ້າ ຊິເວົ້າຢູ່ຄົນແຕ່ລະມື້. ໂດຍ ກະ ຍັງຖືເຮົາຈັກເປັນເພື່ອຫາ ຫົວໃຈກໍຄືເຊັ່ນ ຫົວໃຈຕື່ນ ແບບຫົວໃຈເຕັ້ນຜິດປົກກະຕິຊີ້ບໍ່? ຫົວໃຈເຕັ້ນຄືເຮົາ ຫາກມືຫາຍັງສັ່ນຢູ່ບໍ່ ຕີນມືນະແມ່ເຖົ້າ? ຕີນມືມັນກໍຫາສັ່ນ ຫາມີສັ່ນນັ້ນແຫຼະ. ໂອ້ ຕີນມືມັນນະ ແລ້ວກໍແມ່ສູ່ໄປຫາໝໍ ມີໄປບາງ 2-3 ມື້ ແລ້ວກໍເວົ້າຊິໂພ ຄືຫຼັກໆຫັ້ນ ຊ່ວງນີ້ຫາຊິເຈັບແຕ່ຫົວແມ່ນບໍ່ແມ່ເຖົ້າ? ເຈັບຫົວບໍ່? ເຈັບຫົວ. ໂອ້ ຫາຊື້ຢາມາຕິດຫູເດ້. ໂດຍ ນັ້ນແຫຼະ ເບິ່ງໄປແລ້ວແມ່ເຖົ້າເອີຍ ຈັກຊິວ່າແນວໃດເນາະ ເຮົາກໍໄດ້ ໄປຫາໝໍກໍນີ້ ໄປບໍ່ ເຫັນບໍ່ ຊ່ວງນັ້ນນະ ວ່າຊິພາໄປຫາໝໍ ໂລດແລ່ນເຂົ້າປ່າເມືອກ່ອນ ຊຸມເຮົາອີກກາງຄືນມື້ນັ້ນ ເຫັນບໍ່? ແມ່ນ ແມ່ນເລີຍ. ຈັກຄຳຊິວ່າເນາະ ຄັນວ່າ ແມ່ເຖົ້າ ຄັນເອົາຢາມາກິນ ບັດເຮົາບໍ່ຮູ້ພະຍາດ ແລ້ວບໍ່ຢາກໃຫ້ກິນທົ່ວທີບແມ່ເຖົ້າເອີຍ ເຮົາບໍ່ໄດ້ກວດເດ້. ກໍແມ່ນນະ ກວດຊິກ່ອນ ໃຄລະບໍ່ເປັນວ່າເຮົາກິນເນາະ ກິນ ແມ່ນແຫຼະ ແນວນັ້ນແນວນັ້ນ ກິນດີ ອັນນີ້ໄປກິນໄປພັດ ມີແຕ່ກິນ ກໍກິນໄປເລີຍ. ອັນແຕ່ຊ່ວງນັ້ນນະ ກໍຄືວ່າບໍ່ໄດ້ ອັນນັ້ນ ຄ່າວ່າເມືອຊຸດນີ້ ຈະວ່າບໍ່ແມ່ເຖົ້າ ຜິດສັງເກດຢູ່ບໍ່? ເມືອຊຸດລ່າສຸດນີ້ ດອງພູວົງນີ້ເນາະ ເມືອອັນວ່າຊຸດນີ້ຫັ້ນນະ ເພິ່ນແຮງອັນກວ່າເກົ່າເນາະແມ່ເຖົ້າເນາະ. ໂດຍ ເບິ່ງຊິວ່າແນວໃດ ຄືວ່າແຮງເກົ່າໆ ແມ່ເຖົ້າເບິ່ງ ແຕ່ເບິ່ງຕະກີ້. ໂດຍ ຈັກມັນເປັນແນວໃດ ຖາມ ເຮົາກໍບໍ່ໃຫ້ແມ່ຕູ້ຄິດຫຼາຍເດີຕູ້ເດີ ມີຮູ້ສຶກພີເດີ. ໂດຍ ຊິຊື້ຢູ່ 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 ມີຮູ້ສຶກພີທັງ ໂອ້ ມັນເວົ້າ. ໂດຍ ໂດຍ ດຽວອັນຊິເຂົ້າໄປຫາເພິ່ນຢູ່ແມ່ເຖົ້າເອີຍ ດຽວຊິ ໂດຍ ໄປເບິ່ງເນາະ ວ່າ ໂດຍ ເປັນແນວໃດຫັ້ນນະ. ແມ່ຕູ້ກໍເຮັດໃຈໃຫ້ມັນສະບາຍເດີແມ່ຕູ້ເດີ. ໂດຍ ບໍ່ຢາກໃຫ້ຄິດຫຼາຍ ກິນເຂົ້າກໍໃຫ້ແຊບປົກກະຕິ. ໂດຍ ບໍ່ຢາກໃຫ້ຄິດຫຼາຍ ແນວໃດກໍ ໂດຍ ແນວໃດມັນເປັນກໍເປັນແມ່ເຖົ້າເອີຍ ເຮົາກໍເຮັດ ແມ່ຕູ້ກໍເຮັດດີທີ່ສຸດແຫຼະ ທຸກມື້ນີ້ກະ. ໂດຍ ຄັນວ່າເມື່ອຍກໍພັກຜ່ອນ ບໍ່ຢາກໃຫ້ຫັກໂຫມເກີນໄປເດີຕູ້ເດີ. ໂດຍ ທາງລູກສາວ ລູກຊາຍ ລູກເພັດ ລູກບິ້ງ ເຈົ້າກະໃຫ້ກຳລັງໃຈແມ່ຕູ້ ເພິ່ນວ່າ. ໂດຍ ເອົາ ອົດເອົາ ເຮືອນແລ້ວ ຊິພາຂຶ້ນນອນເຮືອນໃໝ່ນະຕູ້ເນາະ. ໂດຍ ງາມຢູ່ບໍ່ສີເຮືອນນະແມ່ເຖົ້າ? ງາມ ງາມເນາະ. ເບິ່ງແດ່ ສີໄມ້ອອງຕອງຢູ່ທາງຫຼັງພຸ້ນເນາະ. ໃສ່ລຽບຮ້ອຍພີ່ນ້ອງເອີຍ ບານປະຕັງປະຕູແມ່ນໃສ່ແລ້ວເບິດແລ້ວ. ໂດຍ ງາມ ງາມເນາະ. ໂອ້ ທາງນ້ອງສາວນ້ອງຊາຍເຊັດບລັອກແກ້ວພີ່ນ້ອງເອີຍ. ເລາະເບິ່ງກ່ອນແມ່ເຖົ້າເອີຍ. ອັນນີ້ຫາເຂົ້າລູກສາວລູກຊາຍເຈົ້າໃຫ້ເຮົາຊື້ມາແມ່ຕູ້ເອີຍ ສອບໜຶ່ງ 800,000 ໃຫ້ອ້າຍບີ້ມາສົ່ງໃຫ້ ເຂົ້າໃໝ່ເລີຍເດີຕູ້ເດີ. ໃຫ້ຈັກໜ້ອຍໃຫ້ນ້ອງວັນເອົາເຂົ້າໄວ້ໃນພຸ້ນ ກະພໍ່ກັບແມ່ກໍວ່າບໍ່ໃຫ້ຂາດເຂົ້າຂາດນ້ຳ ເພິ່ນວ່າ ກໍເພິ່ນຊິໃຫ້ເຮົາຊື້ອັນໝາກເຜັດ ແປ້ງນົວ ເກືອມາໄວ້ໃຫ້ເຈົ້ານຳ. ໂດຍ ເອົາມາກິນໂລດແມ່ເຖົ້າເອີຍ ກິນນຳກັນນີ້ແຫຼະເນາະ. ເອົາຊະເນາະ. ໂອ້ ທາງນີ້ກໍລຽບຮ້ອຍ ຫຼາຍທ່ານກໍ ໂອ້ ວ່າບ່າວວັນທອງເອີຍ ວ່າຄັກເດ້ ວ່າເອົາອັນໜ້າຕ່າງເຂົ້າໃນນີ້ ເພິ່ນວ່າ ເອົາອັນບານເຂົ້າໃນ ເພິ່ນວ່າ ສະໄຕອັນເມືອງນອກເລີຍ ເພິ່ນວ່າ ແບບຊີ້ແຫຼະເມືອງນອກກະ ເພິ່ນວ່າ ແມ່ນ ເອົາເຂົ້າໃນ ແບບມັນເປັນສະໄຕແມ່ເຖົ້າເອີຍ ສະໄຕຂອງເພິ່ນແບບຊີ້. ຫຼາຍທ່ານ FC ໄທເພິ່ນກໍວ່າງາມໄດ໋ ຜູ້ວົງເອີຍ. ງາມ ເພິ່ນວ່າ ອັນ ເອົາອັນ ໄຂເຂົ້າມາທາງໃນແບບຊີ້ກະ ມີແຕ່ຫ້ອງນ້ຳເນາະ ເອົາອອກນອກເນາະ. ໂດຍ. ອໍ ໄຂເຂົ້າໃນບໍ່ໄດ້ນະ ທີ່ມັນແຄບ. ເອີ ທີ່ມັນແຄບບໍ່? ໂດຍ. ເອົາມາແລ້ວບໍ່ນ້ອງ ອັນນີ້ຮະ? ໂດຍ ເສົານີ້ເອົາມາແລ້ວ ເປັນເງິນຂອງອ້າຍດິກສະເຕີເນາະ. ຖ້າວ່າອ້າຍເບິ່ງຄລິບກໍຂອບບຸນຂອບຄຸນຫຼາຍໆເດີອ້າຍເອີຍ. ຫົກເສົາ ໂຕນີ້ສາມ ຂ້າງນັ້ນສາມ. ມື້ໃດຊິຍົກຂຶ້ນນີ້ນ້ອງ? ບາງເທື່ອຄັນວ່າວ່າງວຽກມື້ແລງ ເທື່ອກໍຊິຍົກເລີຍ. ມື້ແລງ ເອີ ເຮົາຍົກຊ່ອຍກັນກໍໄດ້ເນາະ ເພາະວ່າ ໂດຍ ໃຫ້ມັນແລ້ວໄປນຳເລີຍພີ່ນ້ອງເອີຍ. ວຽກງານກໍໄດ້ ໃຫ້ວຽກງານເຮົາແລ້ວໄປ. ເອີ ເອົາ ຖືວ່າຮຽບຮ້ອຍແມ່ນບໍ່ ເສັດນີ້ຮະ ກໍບໍ່ຍາກເນາະ. ເອີ ອ່ະ ກິນເຂົ້າແລ້ວບໍ່ນ້ອງ? ຍັງບໍ່ທັນໄດ້ກິນ ພວມເອົາເສົາມາ. ອໍ ມື້ແລງນີ້ຊິເອົາເສົາລົງຫຼຸມໄດ໋ພໍ່ວົງເອີຍ. ເອົາເສົາປຸ ເສົານີ້ໄດ໋ ແທງນ້ຳນີ້ໄດ໋. ເສົາແທງນ້ຳລົງ ຢ່າຄິດເລິກໄດ໋. ເອີ ເອົາ ທີນີ້ນ້ອງເພິ່ນໄປຮັບໂທລະສັບຍ່າບໍ່ລະ ໂທມາ? ໂດຍ. ໂອ້ ອັນບັດນີ້ຫັ້ນໄດ້ເງິນໄດ້ຫຍັງກັນ ໄດ້ສົ່ງໄປໃຫ້ເພິ່ນຈັກເທື່ອແລ້ວລະ? ກໍສອງເທື່ອລະ. ສອງເທື່ອແລ້ວ. ໂດຍ. ຖືວ່ານັ້ນແຫຼະ ພໍ່ວົງເອີຍ ຜົວກໍເປັນຄົນຮູ້ຜູ້ດີຢູ່ເນາະແມ່ເຖົ້າເນາະ. ໂດຍ ກະແບ່ງພີ້ແບ່ງພຸ້ນນັ້ນແຫຼະນ້ອງເອີຍ. ເພິ່ນຊ້ຳບໍ່ແມ່ເຖົ້າຄຳນີ້ຍ່າຫະ? ກໍຊ້ຳກັນ. ໄປໄດ້ມາໄດ້ແບບຊີ້ຢູ່ບໍ່? ກໍບໍ່ ເພິ່ນໄປບໍ່ໄດ້ ເພິ່ນ ຍ່າງ ແມ່ເຖົ້າຈັກປີ? 80 ບໍ່ແມ່ເຖົ້າ? 82 ເນາະເຈົ້າເນາະ. ສ່ຳກັນບໍ່? 82 ເທື່ອກໍລາວໄດ້ອາຍຸນ້ອຍກວ່າ. ໂອ້ ແຕ່ວ່າຄືວ່າແຫຼະເນາະ ເວົ້າພື້ນສຸຂະພາບຄົນພີ່ນ້ອງເອີຍ ມັນບໍ່ກ່ຽວວ່າອາຍຸຫຼາຍຫຼືນ້ອຍເນາະ. ໂດຍ. ຄືແມ່ເຖົ້າອ້າຍນີ້ກໍໄປໄກບໍ່ໄດ້ແລ້ວ. ໂດຍ. ຖ້າວ່າໄປຊ່ຳນີ້ ອອກໄປນອກເຮືອນແມ່ເຖົ້າຄຳນີ້ກໍໄດ້ເຊົາຫັ້ນນະ ຄວາມໝາຍຫັ້ນ ແບບໄປໄກບໍ່ໄດ້ ເຈັບແອວເຈັບຫຼັງ. ໂດຍ. ເອີ ໄດ້ເທື່ອໜຶ່ງເທົ່າໃດຫັ້ນລະ ຝາກເມືອໃຫ້ເພິ່ນນະ? ໃຫ້ລາວຖ້ຽວລະ 200,000 ພໍໄດ້ຊື້ເຂົ້າຕົ້ມຂະໜົມ. ໂດຍ. ບັດນີ້ຫັ້ນຫຼັກໆນີ້ເພິ່ນຢູ່ນຳໃຜຕອນນີ້ຫະ? ຢູ່ນຳອາ. ຢູ່ນຳອາ. ໂດຍ. ອານີ້ເປັນນ້ອງຂອງພໍ່ບໍ່? ໂດຍ. ໂອ້ ແຕ່ລາວກໍຢູ່ເຮືອນລາວບໍ່ ແມ່ຍ່າເຈົ້ານີ້? ແມ່ນ. ບັດນີ້ນ້ອງກໍຢູ່ນຳລາວຫັ້ນບໍ່? ໂດຍ. ນ້ອງຜູ້ມາຕອນນັ້ນຫັ້ນໃດ? ອໍ ຜູ້ມາຕອນນັ້ນ ດຽວນີ້ເພິ່ນອອກແລ້ວ ເພິ່ນໄປເຮັດວຽກ. ເຮັດວຽກແລ້ວ. ໂດຍ ແຕ່ກີ້ກໍຢູ່ນຳກັນຢູ່ຫັ້ນ. ແລະເບິ່ງຍ່າເດີນ້ອງເດີ ຈັ່ງໃດກໍໄດ້. ໂດຍ. ບໍ່ໃຫ້ປະທັງນີ້ທັງນັ້ນ. ພູມໃຈບໍ່? ໂດຍ. ພູມໃຈ ແລະສູ້ໄປ ເຮັດວຽກກໍ່ສ້າງໄປ. ໂດຍ. ອົດທົນເນາະ ຄືຄົນເກັ່ງ ເພິ່ນວ່າມື້ໃດມື້ໜຶ່ງອາດຈະເປັນມື້ຂອງເຮົາ. ໂດຍ. ໂດຍ. ນ້ອງກໍວ່າຢາກມາຖາມອ້າຍວ່າ ນ້ອງວ່າຢາກໂຮມເງິນ ຢາກຊື້ອຸປະກອນສ້າງ. ຊື້ອຸປະກອນສ້າງ. ໂດຍ. ອຸປະກອນແບບໃດຫະນ້ອງ? ແບບເຄື່ອງໄຟຟ້າ. ເຄື່ອງໄຟຟ້າ. ໂດຍ. ໂອ້ ນ້ອງຊິຊື້ເປັນແບບໃດຫັ້ນນະ? ແບບພວກ ເປັນພວກເລື່ອຍໄລເຕີ ແລ້ວກໍຕູ້ຈອດ ນ້ອງວ່າຈັ່ງໃດ. ໂດຍ. ໂອ້ ກະ ເອີ ກະຖ້າວ່າຄິດມາຫາໄດ້ກະໂຮມເອົານ້ອງເອີຍເນາະ. ໂດຍ. ຄວາມຄິດອ້າຍກະດີໄດ໋ ທີ່ວ່າຊຸມເຈົ້າອາຍຸສ່ຳນີ້ກະຄິດຢາກໄດ້ຢາກມີເນາະ ຄິດວ່າເພື່ອລ້ຽງຄອບຄົວ. ໂດຍ. ຕອນນີ້ຫັ້ນໄດ້ຫຍັງແດ່ແລ້ວຕອນນີ້? ຕອນນີ້ໄດ້ແຕ່ກົບ. ກົບ. ໂດຍ. ກົບກັບເມີນ. ໂອ້ ກົບກັບເມີນ. ໂດຍ ຂ້ອຍບໍ່ຮູ້ນີ້ ກົບ ຄິດວ່າກົບອັນເຂົາໄປສອນຫັ້ນໄດ໋ເນາະ ກົບເຊາະໄມ້. ໂດຍ. ອີຫຍັງຄືປືນນະ ທາງແມ່ເລື່ອງເພິ່ນຝາກມາຖາມຢູ່ໄດ໋ ອີຫຍັງເຂົາເອີ້ນນະ? ອໍ ສະຫວ່ານ. ສະຫວ່ານ. ໂດຍ. ຄືໃຫຍ່ແທ້ ແມ່ເພິ່ນຝາກຄວາມມາຖາມເນາະ. ເທົ່າໃດຫັ້ນລະ? ໂຕນັ້ນກໍປະມານ 7-8 ແສນນີ້ແຫຼະ. 7-8 ແສນ. ໂດຍ. ເອົາ ຖືວ່າຊື້ສິ່ງຂອງໄວ້ນ້ອງເອີຍ ມັນກະເປັນແນວທີ່ວ່າຕໍ່ຕີນຕໍ່ມືເຮົາ. ໂດຍ. ມັນແນວອັນນີ້ ມັນແນວພາຫາກິນ. ໂດຍ. ຖ້າວ່າເຈົ້າຖາມອ້າຍ ອ້າຍກໍບໍ່ໄດ້ມີຫຍັງທີ່ວ່າຈະຫ້າມ. ໂດຍ. ຖ້າວ່າຖາມອ້າຍພາມີນີ້ ອ້າຍເຮົາຊິໄປລັກໄດ້ແບບຊີ້ ຕອນນີ້ອ້າຍບໍ່ພ້ອມໂຕນີ້ຫະ. ໂດຍ. ຄັນວ່າຊື້ແນວໃສ່ຄົວເຮືອນແບບແນວຕໍ່ອາຊີບເຮົານີ້ ອ້າຍເຫັນດີນ້ອງເອີຍ. ໂດຍ. ຕອນນີ້ຫາກໍໄດ້ສອງຢ່າງບໍ? ໂດຍ. ມີກົບ ແລ້ວກໍສະຫວ່ານແມ່ນບໍ່? ເມີນ. ເມີນບໍ? ໂດຍ. ໂອ້ ເອົາເມີນບໍ່ ໂຕໃຫຍ່ໆນະຫະ ທີ່ວ່າເຈາະອັນເຂົ້າວົງກົບນີ້ເດ້? ເອີ ໂຕນັ້ນສະຫວ່ານ. ສະຫວ່ານ. ໂດຍ. ຫາກໍໄດ້ສາມຢ່າງບໍ່ ຫຼືສອງ? ສອງ. ສອງຢ່າງ. ໂດຍ. ໂອ້ ນ້ອງພູວົງ ຖາມຄວາມຮູ້ສຶກທີ່ວ່າ ນ້ອງວັນເພິ່ນເວົ້າແບບຊີ້ ເປັນແນວໃດຄວາມຮູ້ສຶກ? ດີໃຈ ເພາະວ່າເພິ່ນແບບມີຄວາມຄິດເປັນຜູ້ໃຫຍ່ ແລ້ວກໍແບບຢາກໄດ້ເຄື່ອງມືເປັນຂອງຕົວເອງ ແບບໃຊ້ໃນອະນາຄົດຫັ້ນນະ ແບບເປັນຂອງຕົວເອງເລີຍ ດີໃຈ. ໂດຍ ຖືວ່າເປັນຄຳເວົ້າທີ່ວ່າຈົບງາມຫຼາຍເນາະ ສຳລັບພວກນ້ອງ ແລ້ວກະມີແນວຄິດຢາກສ້າງສາແບບຊີວິດຊິຈະເລີນໄປເມືອໜ້າເດີນ້ອງເດີ ຖ້າວ່າ ໂດຍ ເຮັດໃນສິ່ງທີ່ວ່ານີ້ໄດ້ເນາະ ຕຸຄຳເນາະ. ໂດຍ ດີໃຈບໍ່ລູກເຂີຍວ່າແນວນີ້? ດີໃຈ. ໂດຍ ແມ່ FC ເຊື່ອບ່າວພາມີບໍ່? ຈາກແຕ່ກ່ອນນ້ອງພູວົງຫັ້ນ ແບບ ຄືແບບຍັງນິໄສເດັກນ້ອຍເນາະ ຜ່ານມາແບບນີ້ ຖ້າວ່າມີຄອບຄົວນີ້ກະເລີ່ມເປັນຜູ້ໃຫຍ່ຂຶ້ນຫຼາຍ ແລ້ວກະລັກສະນະທ່າທາງກະແບບຮູ້ຈັກຢາກໄດ້ເນາະ ຮູ້ຈັກຢາກໄດ້ແບບເພື່ອຄອບຄົວ. ໂດຍ ກະຂໍໃຫ້ເຮັດໜ້າທີ່ນີ້ໃຫ້ດີເນາະນ້ອງເນາະ. ຫວັງວ່າມື້ໃດມື້ໜຶ່ງ ສິ່ງຂອງທີ່ວ່ານ້ອງຢາກໄດ້ ແລ້ວກະອົດທົນພະຍາຍາມເກັບໂຮມ ກະອາດຈະໄດ້. ໂດຍ ໂດຍ ກະຂໍໃຫ້ປະສົບຜົນສຳເລັດໃນສິ່ງທີ່ຢາກໄດ້. ໂດຍ ແລ້ວຊິພາເມຍຮັບງານບໍ່ບັດນີ້ຫະ? ໂດຍ ແບບງານຮັບຕໍ່ເຕີມ. ຕໍ່ເຕີມ. ໂດຍ ງານແບບງານຕໍ່ເຕີມ ງານເທ ງານກໍ່ຫຍັງກໍພໍໄດ້ຢູ່ ແຕ່ວ່າຄັນເປັນງານໃຫຍ່ກໍບໍ່ຫັດ. ເພາະວ່າເຮົາ ປະສົບການບໍ່ທັນຫຼາຍ. ປະສົບການເຮົາມັນຍັງມີໜ້ອຍ ແບບງານຕໍ່ເຕີມ ງານເທ ງານໂບກ ງານຕັ້ງເສົາຮົ້ວເສົາຫຍັງກໍເຮັດໄດ້ເນາະ. ໂດຍ. ໂອ້ ຊິເອົາເມຍບໍ່ເປັນລູກມືບັດນີ້? ໂດຍ. ເອົາເປັນລູກມືບໍ່ ຫຼືເປັນຄົນຄຸມງານ? ເປັນທັງສອງເລີຍ. ທັງສອງ. ໂດຍ ທັງສອງຢູ່ນຳກັນເນາະ. ໂດຍ. ເອົາຊະ ຖືວ່າແນວນີ້ແຫຼະ ເພິ່ນວ່າໄດ້ຜົວຊ່າງ ພູວົງເອີຍ. ໂດຍ ກະເຮັດວຽກຫຍັງກະເຮັດນຳກັນ. ທາງພຸ້ນກະພານ້ອງລາຕີໄປນຳແດ່ໄດ໋ເນາະ ກັບຄຳເກັ່ງເນາະ. ໂດຍ. ຖືວ່າຫຼາຍທ່ານກະຄືຊິເຫັນດີ ຄັນວ່າມີວຽກມີງານຫຍັງ ຜູ້ໃຫຍ່ຈ້າງກະໃຫ້ເຮັດຄວບຄູ່ກັນ. ໂດຍ. ໂດຍ ເວົ້າຊື່ໆແຫຼະ ອ້າຍກະອາຍຸສ່ຳນີ້ແລ້ວກະບໍ່ເປັນ ຄັນຊິເວົ້າກໍໄດ້ເນາະ. ເຮົາກໍຍອມຮັບເນາະນ້ອງເນາະ ອັນໃດທີ່ເຮົາບໍ່ເປັນຫັ້ນນະ. ໂດຍ. ໂດຍ ຄືປະສົມປູນອີ່ຫຍັງກໍພໍໄດ້ຢູ່ ແຕ່ວ່າໃຫ້ເຮົາໄປໂບກໄປຫຍັງເຮົາກໍບໍ່ເຄີຍ ແຕ່ວ່າຄັນມີຜູ້ສອນໃຫ້ກໍຄືຊິເປັນຢູ່ເນາະ. ໂດຍ. ມັນກໍບໍ່ອັນນັ້ນດອກ. ມັນກໍບໍ່ຍາກປານໃດ. ແລກໆເຮົາກໍເປັນລູກມືກ່ອນເນາະ. ແມ່ນ. ເປັນກຳມະກອນ. ບໍ່ແລອ້າຍກະເປັນຄົນຫິ້ວຄຸປູນກໍໄດ້ເນາະ ພູວົງເນາະ. ໂດຍ. ຄືເຂົ້າບ້ານເຂົ້າຫຍັງກໍພາກັນເຂົ້າກັບເມຍສອງຄົນບໍ? ໂດຍ. ຊ່ອຍກັນເນາະ ເຫັນວ່າຊິບໍ່ແລ້ວເນາະ ວັນທອງ. ໂດຍ. ກໍແລ້ວຢູ່ເດ້ພີ່ນ້ອງເອີຍ. ຍັງແຕ່ໃສ່ອີ່ຫຍັງກໍເພິ່ນເອີ້ນນະຮະ? ຍັງແຕ່ໃສ່ຢວງກໍປະຕູ. ຢວງກໍປະຕູ. ໂດຍ. ເປັນຕູ້ງາມບໍ່? ຄືແນມໜ້າແນມຫຼັງຢູ່ງາມບໍ່? ສະອາດເນາະ. ສະອາດສະອ້ານຄັກພີ່ນ້ອງເອີຍ. ຫ້ອງນ້ຳຫ້ອງໃນກໍມີຄົບ ແບບສະໄຕແບບເຮືອນຕູ້ຄຳ ສະໄຕບ້ານພັກນະ ຄັນຊິເວົ້າກໍໄດ້ເນາະ. ຢາກມາພັກ. ໂດຍ ແບບອອກມາແຕ່ຫ້ອງນອນແລ້ວເຂົ້າຫ້ອງນ້ຳແມ່ນເຂົ້າເລີຍ ບໍ່ໄດ້ຍາກຍ່າງເນາະຕູ້ເນາະ. ໂດຍ ແນວພໍ່ກັບແມ່ກໍເຮັດສະເພາະແບບຜູ້ເຖົ້າຢູ່ແລ້ວເນາະ. ແມ່ນ. ເຮັດແບບສະດວກສະບາຍຫັ້ນນະ. ໂດຍ. ອັນນີ້ຫາຍັງບໍ່ໄດ້ຂັດໄດ໋ພີ່ນ້ອງເອີຍ ກະໂຫຼນີ້ຍັງບໍ່ໄດ້ໃສ່ນ້ຳຢານີ້. ໂດຍ. ເພາະວ່າເຮົາກໍຕັ້ງປະຕູແລ້ວ. ໂດຍ. ມີແຕ່ຕັ້ງເທື່ອກັບມື້ອື່ນເຮົາກໍອະນາໄມທາງໃນກັນ. ແມ່ນ. ໂດຍ. ກໍຖືວ່າວຽກຕອນນີ້ຫັ້ນຍັງຢູ່ ຕັ້ງເສົາແທ່ງເນາະ ແລ້ວກໍຍົກ ໂດຍ ແທ່ງຂຶ້ນ. ແມ່ນ. ແລ້ວກໍເຮັດບ່ອນດັງໄຟໃຫ້ຕູ້ຄຳ. ໂດຍ. ແລ້ວກໍມ້າງໂຕນີ້ອອກແມ່ນບໍ່? ແມ່ນ. ແມ່ນ. ແມ່ນຕູ້ຄຳກໍຊິໄດ້ປູກຜັກພີ່ນ້ອງເອີຍ ປູກຜັກແຖວນີ້ແຫຼະ. ປ້າ ຜັກຂຽວລຶ້ມໆຢູ່ເນາະ. ໂດຍ. ມັນໄດ້ມ້າງອັນນີ້ອອກພີ່ນ້ອງເອີຍ ມ້າງອັນນີ້ອອກ ແລ້ວມາເຮັດກະເທີບບ່ອນດັງໄຟໃຫ້ຕູ້ຄຳທາງຂ້າງນີ້ເນາະ. ແມ່ນ. ແລ້ວຕໍ່ແທ່ງນ້ຳແທ່ງໃນເຂົ້າຫ້ອງນ້ຳໃຫ້ແມ່ຕູ້ພີ່ນ້ອງເອີຍ ກະເບິດເນາະ. ແມ່ນ. ແມ່ຕູ້ ເລື່ອງຂຶ້ນເຮືອນຂຶ້ນຊານນະ ລູກຫາມື້ເດີແມ່ຕູ້ເດີ. ຄັນວ່າລູກໄດ້ມື້ງາມຍາມດີ ລູກຊິແຈ້ງແມ່ຕູ້ເດີ. ຄືຈະຢາກນອນເຮືອນໃໝ່ແລ້ວເນາະ. ຢ່ານອນແລ້ວລາວວ່າ. ນອນຄູ່ມື້ນີ້ຍັງຢ້ານລົມຢູ່ບໍ່ໃນຕູບແມ່ເຖົ້າ? ຢ້ານລົມບໍ່? ມີຍາມລົມ ມື້ນັ້ນກໍແມ່ນຍາມຝົນທີ່ບໍ່ໄດ້ຢູ່. ຍາມຝົນແລ້ວບໍ່ຢູ່. ແມ່ນຍາມຝົນທີ່ຢູ່. ໂອ້ ອ້າວ ມານອນເຮືອນໃໝ່ນີ້ ຊ່ຳຊິນອນຕູ້ເອີຍ. ຕີລັງການອນເພິ່ນວ່າແຫຼະເນາະ. ນອນແບບໃດກໍໄດ້ ຫ້ອງມັນກໍກວ້າງໜຶ່ງ ໄດ້ຮອດແມ່ຕູ້ຫ້າຄົນພຸ້ນໄດ໋ ນອນຫ້ອງນີ້ຫະ. ແລະເພິ່ນວ່າ ແມ່ຕູ້ວ່າ ເຈົ້າຄືຫຍັງ ຕື່ນແຕ່ 5 ໂມງ ໜາວ ໜາວ. ໂອ້ ຕາກະບາບພີ່ນ້ອງເອີຍ. ບໍ່ດັງໄຟ ດັງແລ້ວມີແຈ້ງ. ແນ່ ມັນໄດ້ເຮືອນປູນນີ້ບໍ່ໜາວດອກເນາະ. ແມ່ນ ອຸ່ນ. ເດີ ແມ່ລັດແມ່ເລື່ອງເອີຍ ແມ່ຕູ້ຄຳໜາວເພິ່ນວ່າ. ມານອນເຮືອນປູນນີ້ບໍ່ໜາວດອກຕູ້ເອີຍ. ຫ້ອງນ້ຳກໍມີ. ບັດນີ້ຫາຊິບໍ່ໄດ້ຍ່າງອ້ອມເຂົ້າປ່າເຂົ້າດົງ ເຂົ້າໄດ້ຫ້ອງນ້ຳເດີ ບັດນີ້ເດີຕູ້ເດີ. ຕ້ອງຫາຄົນສອນແມ່ຕູ້ໄດ໋ ຄືອັນເວົ້າຫຍອກກັນອັນຕອນອາກາລາຕີວ່າ ສອນແມ່ຕູ້ເຂົ້າຫ້ອງນ້ຳວ່າ. ເອົ້າ ລາວບໍ່ເຄີຍເນາະ. ແມ່ນ. ລາວບໍ່ເຄີຍ ອັນມີແຕ່ເຂົ້າປ່າພີ່ນ້ອງເອີຍ. ໃຫ້ຜູ້ວົງເດ້ສອນນີ້. ອ້າວ ເບິ່ງເອົາເດີຫຼ້າເດີ ແມ່ຕູ້ກໍໄດ້. ໂດຍ ເປັນເອື້ອຍຂອງແມ່ເຖົ້າຜູ້ວົງເນາະ. ຖ້າວ່າແມ່ຕູ້ໃຫຍ່ ຄັນຊິເອີ້ນກໍໄດ້ ແມ່ໃຫຍ່ເນາະ. ໂດຍ. ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກນະແມ່ຕູ້ເດີ. ລູກບິ້ງລູກເພັດນີ້ແຫຼະ ເພິ່ນຊິມາຢ້ຽມຢາມຢູ່. ໂດຍ ແລະເຮືອນເພິ່ນກໍໃກ້ເຮືອນແມ່ຕູ້ນີ້ແຫຼະ ກໍຍັງຫາແບບຢູ່ເນາະ. ບັດນີ້ຫັ້ນແນວໃດແຫຼະ ຊິແຈ້ງທາງວັນທອງພີ່ນ້ອງເອີຍ. ໂດຍ ແບບເຮືອນແບບຊານເນາະ. ໂດຍ. ເອົາຊະພີ່ນ້ອງເອີຍ ຈັ່ງໃດກະຝາກນ້ອງໆເພິ່ນແດ່ເນາະ ຢູ່ໃນອ້ອມອົກອ້ອມໃຈແມ່ໆ FC ຜູ້ວົງກັບນ້ອງວັນ. ບັດເພິ່ນວ່າບໍ່ເອົາເດີທອງຫັ້ນເດີ. ໂດຍ ເພາະວ່າຊື່ແມ່ກໍຊື່ທອງແລ້ວເພິ່ນວ່າ. ໂດຍ. ລູກເຂີຍຕ້ອງຊື່ວັນເນາະ. ໂດຍ. ວັນຄຳວັນທອງກໍບໍ່ໄດ້ພີ່ນ້ອງເອີຍ. ເຮືອນຄອບຄົວນີ້ມີແຕ່ຊື່ວັນກັບທອງເນາະ. ອັນນີ້ແຫຼະເພິ່ນວ່າ ຄອບຄົວຊິຮັ່ງຊິມີໄປມື້ໜ້າເພິ່ນວ່າ. ໂດຍ ອົດທົນເນາະ. ໂດຍ. ມາແຕ່ເຊົ້າບໍ່ນ້ອງແຕ່ລະມື້ກະ? ໂດຍ ແຕ່ເຊົ້າ. ໂອ້ ເອົາ ສູ້ໆ ປຶກສາອ້າຍພາມີເພິ່ນວ່າພີ່ນ້ອງ. ໂອ້ ປຶກສາອ້າຍກະ ອ້າຍກໍພ້ອມແຫຼະເນາະ ຄັນເວົ້າເລື່ອງນີ້ກໍໄດ້. ຄັນເວົ້າເລື່ອງລັກເລື່ອງປຸ້ນນີ້ບໍ່ພ້ອມປານໃດເດ້ເນາະ. ໂດຍ. ເນາະແມ່ຕູ້ເນາະ. ເວົ້າເລື່ອງຫາເງິນຊື້ເຄື່ອງຂອງນີ້ ຊື້ໂລດນ້ອງເອີຍ. ໂດຍ. ຢາກໄດ້ຫຍັງກະເອົາ ຊື້ເອົາ. ໂດຍ. ແມ່ນ ມັນເປັນແນວທຳມາຫາກິນ ຄືກັບອ້າຍໄດ໋ນີ້ ໂທລະສັບໃໝ່ ໄມ້ກັນສັ່ນນີ້. ໂດຍ ຊື້ເອົາ ໂຮມເງິນຊື້ເນາະຫຼານເນາະ. ໂດຍ ບໍ່ໄດ້ອັນເດືອນນີ້ກໍເດືອນໜ້າ. ໂດຍ. ແມ່ນ ຄັນເຮົາຊິໃຫ້ເຮົາມີບາດດຽວນີ້ ເຮົາບໍ່ມີນ້ອງເອີຍ. ໂດຍ. ເຮົາຫາເງິນບໍ່ແມ່ນມັນກໍຊິໄດ້ຂະໜາດນັ້ນເນາະ. ເກັບຫ້າເກັບສິບໄປ. ໂດຍ ເອົາຊະ ອ້າຍມາຢ້ຽມຢາມເບິ່ງມື້ນີ້ເດີ. ໂດຍ ກໍມາເບິ່ງ ຖືວ່າມື້ແລງເຮົາຈັ່ງຍົກອັນນັ້ນຂຶ້ນກໍໄດ້ເນາະ. ໂດຍ. ໂດຍ ໂດຍ ວ່າຊິໄປສົ່ງລົດໄຖບໍ? ແມ່ນ. ເອົາ ສະບາຍດີເດີຫຼ້າເດີ. ໂດຍ ສະບາຍດີ. ໂດຍ ມາ ຂໍໄມແດ່ ແມ່ຕູ້ ແມ່ຕູ້ ມາແລ້ວເຮົາຊິຊື້ມາໃຫ້ເດີ ພວກແປ້ງນົວ ໝາກເຜັດຫັ້ນເດີ ແນວຢູ່ແນວກິນອັນອື່ນ. ອັນນີ້ຫັ້ນເຮົາເອົາໃຫ້ເພິ່ນເອົາມາໃຫ້ ຊື້ເຂົ້າສານມາໃຫ້ ດຽວຊິໃຫ້ນ້ອງວັນເອົາເຂົ້າໄວ້ໃນຫ້ອງກໍໄດ້ເນາະຫຼ້າເນາະ ມັນຈັ່ງບໍ່ເກະກະພີ່ນ້ອງເອີຍ. ເຂົ້າໃໝ່ມາໂລດແມ່ເຖົ້າເອີຍ ມາກິນໂລດ. ແມ່ນ ເພາະວ່າຕອນນີ້ຫັ້ນເຈົ້າບໍ່ໄດ້ມີເຂົ້າບໍ່ແມ່ເຖົ້າ? ມັນບໍ່ຮູ້ວ່າໄດ້ 5-6 ໂລ. ໂອ້ ເຂົ້າໃໝ່ເປັນ ເອົາ ມາກິນໂລດຕູ້ເອີຍ ກິນອີ່ມນຸ່ງອຸ່ນຄືເພິ່ນວ່າເນາະ. ໂດຍ ເອົາ ພີ່ນ້ອງເອີຍ ຖືວ່າມື້ນີ້ກໍເຂົ້າມາເລາະເບິ່ງ ປາໂທ້ ບານປະຕູແມ່ເຖົ້າຄຳນີ້ ລຸ້ນແມງວັນຈັບນີ້ກໍແບບພະລາດຫົວແຕກເລີຍພີ່ນ້ອງເອີຍ. ແມ່ນ ພະລາດອັນ ພະລາດມັນມື່ນພີ່ນ້ອງເອີຍ ມັນແບບເພິ່ນທາສີຄັກເນາະ. ອ້າວ ພີ່ນ້ອງເອີຍ ຖືວ່າງາມໆ ຈົບງາມຫຼາຍເນາະ ເຮືອນຊານກໍໄດ້. ທາງໃດບ່າວພາມີກໍຕ້ອງຂໍກາບຂອບບຸນຂອບຄຸນທາງແມ່ບິ້ງກັບພໍ່ເພັດເດີພີ່ນ້ອງເອີຍ ພໍ່ກັບແມ່ຢູ່ທາງລັດມິນິໂຊຕາເນາະ ທາງຕ່າງປະເທດພຸ້ນແຫຼະ. ພໍ່ແມ່ກໍເຄີຍຊ່ອຍມາຫຼາຍຄອບຄົວແລ້ວພີ່ນ້ອງເອີຍ. ພໍ່ກັບແມ່ເລີ່ມບຸກເບີກຕັ້ງແຕ່ບ່າວພາມີເຮັດຢູທູບແລກໆເນາະ. ຕໍ່ມາກໍພໍ່ກັບແມ່ໃຫ້ເປັນສະພານບຸນໃຫ້ ລູກກໍບໍ່ໄດ້ລືມເດີພໍ່ກັບແມ່ເອີຍ. ໄປຊ່ອຍແມ່ນ້ອງດອນພີ່ນ້ອງເອີຍ ກໍຍັງຈື່ຢູ່ ພໍ່ກັບແມ່ໃຫ້ເອົາເຂົ້າໄປພີ່ນ້ອງເອີຍ. ມາຮອດທຸກມື້ນີ້ ພໍ່ກັບແມ່ກໍຍັງໄວ້ວາງໃຈລູກຊາຍເນາະ ຜູ້ນີ້ເປັນກຳລັງໃຈໃຫ້ ບໍ່ເຄີຍປະເຄີຍຖິ້ມພີ່ນ້ອງເອີຍ. ຈັ່ງໃດກະຕ້ອງຂໍກາບຂອບບຸນຂອບຄຸນທາງແມ່ບິ້ງກັບພໍ່ເພັດຫຼາຍໆເດີ ພໍ່ກັບແມ່ເອີຍ. ຂໍໃຫ້ເຈົ້າຢູ່ດີມີແຮງເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ບໍ່ວ່າພໍ່ກັບແມ່ເຮັດທຸລະກິດການງານຄ້າຂາຍອັນໃດເນາະ ເປີດຮ້ານຂາຍເຄື່ອງຂາຍຂອງອັນໃດ ກໍຂໍໃຫ້ເຈົ້າລ່ຳເຈົ້າລວຍກວ່າເກົ່າ ຢູ່ດີມີແຮງເນາະ. ຂໍໃຫ້ມີຜູ້ຮັກຜູ້ແພງພໍ່ກັບແມ່ຄື ພໍ່ກັບແມ່ໄດ້ຊ່ອຍເຫຼືອຕູ້ຄຳເນາະ ຊ່ອຍເຫຼືອອັນເພື່ອນມະນຸດຄືກັນເນາະ. ເພິ່ນກໍວ່າຂໍໃຫ້ພໍ່ກັບແມ່ໄດ້ບຸນໄດ້ກຸສົນ ແລະກໍໄວ້ວາງໃຈລູກເນາະ ເປັນສະພານບຸນໃຫ້ມາໂດຍຕະຫຼອດ ແລະກໍບໍ່ປະບໍ່ຖິ້ມລູກຊາຍຜູ້ນີ້ເນາະ. ໂດຍ ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍຝາກແດ່ເດີເນາະ ຝາກກົດໄລກົດແຊ ແລ້ວກໍເປັນກຳລັງໃຈໃຫ້ພູວົງ ແລ້ວກໍວັນທອງນຳ ພີ່ນ້ອງເອີຍ. ໄປ ສຳລັບຄລິບນີ້ກໍໄປແລ້ວ ພີ່ນ້ອງເອີຍ ກ່າວຄຳວ່າສະບາຍດີ ສະບາຍດີ.